ດ້ຢູ່ປ່າ ຍັງເຮົາແບກ. ຍັງບໍ່ທັນໄດ້ມາເບິດບໍ່? ໂດຍ. ໂອ້ ໃສນະ ເບິ່ງຫາ. ໂອ້ ເອົາ ນັບໃໝ່ດີໆ ຈັກຄົນຢູ່ນຳກັນ ໄລ່ຊື່ມານຳ. ອາແບວ ມາແກ້ວ ສອງ ສະຫຼຸບແລ້ວຄືເທົ່າໃດ? ສະຫຼຸບຍອດ 25. ມື 25 ໂອ້ຍ ເສັງຕິເດ້. ໄປຍ່າງ ຍ່າງພຸ້ນລະ ຍ່າງ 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 ໃສ ພີ່ໆ ຍ່າງອ້ອມພີ່ອີກ. ເອົ້າ ໃສ ຢູ່ໃສນີ້? ຄືຢູ່ນີ້ກີ້ນີ້. ອ້າວ ຝັ່ງນີ້ບໍ່? ໃສ ເຫັນບໍ່? ອ້າວ ບໍ່ເຫັນ. ເອົາແລ້ວ ຕັ້ງຢູ່ນີ້ນີ້. ຍ່າງໄວໆເດ້ ເຈົ້າກໍຍ່າງໄວໆ ເຮັດບຸບໆ. ບໍ່ເຫັນ. ພີ່ໆໆ ຄ່ອຍໆ ຄ່ອຍໆ ເຮັດຄ່ອຍຊ່ອງນີ້ ຄ່ອຍໆ ເຫັນບໍ່? ອ້າວ ໃສນີ້ ບໍ່ເຫັນຊ້ຳ. ຈັ່ງໃດເນາະ ຢູ່ບ້ານເຮືອນຊານບໍ່ເນາະນີ້ເນາະ. ມາແລ້ວບໍ່ ແຕ່ອັນໄປຂຸດມັນເນາະ ຊ່ວງນີ້ກະເລີ່ມໄດ້ແລ້ວພີ່ນ້ອງເນາະ. ເອົາ ສຳລັບທາງເຂດພໍ່ຕູ້ 7 ປີເນາະ ກໍຖືວ່າຫ່າງເຫີນກັນນານ ບໍ່ໄດ້ເຂົ້າມາຢ້ຽມຢາມຖາມຂ່າວ ຕັ້ງແຕ່ມື້ ຫຼັງຈາກຊື້ທີ່ດິນທີ່ທາງເນາະ ໃຫ້ທາງນ້ອງອອຍພຸ້ນແຫຼະພີ່ນ້ອງ ເຂົ້າມາຢ້ຽມຢາມລາວ ແລ້ວກະຫຼັງຈາກນັ້ນກະບໍ່ໄດ້ເຂົ້າມາເລີຍເນາະພີ່ນ້ອງເນາະ. ເອົາ ມື້ນີ້ກະຖືວ່າເຂົ້າມາຢ້ຽມມາຢາມ ພໍດີວ່າມີທາງຜູ້ໃຫຍ່ໃຈບຸນເນາະ ຈາກຝັ່ງໄທເນາະພີ່ນ້ອງເນາະ ຝາກຄວາມຄິດຮອດຄິດເຖິງ ມີເຂົ້າສານອາຫານແຫ້ງນີ້ແຫຼະເນາະ ເຂົ້າສານມາມອບໃຫ້ທາງພໍ່ຕູ້ 7 ປີ. ຫຼັກໆປັດໄຈເດີ ກະທາງຄອບຄົວເພິ່ນນີ້ກະ ໂອ້ຍ ພີ່ນ້ອງເອີຍ ເລື່ອງເຂົ້ານ້ຳຊ້ຳປານີ້ເນາະ ສອບໜຶ່ງນີ້ບໍ່ພໍຮອດ 15 ມື້ຊ້ຳບໍ່ຈັກພີ່ນ້ອງເນາະ. ມີແຕ່ຄອບຄົວກິນເຂົ້າແຊບໄດ໋ນີ້ ຄອບຄົວລາວນີ້ພີ່ນ້ອງເນາະ. ແຕ່ລະຄູ່ແຕ່ລະຄົນນີ້ມີແຕ່ຄຳບັກໃຫຍ່ໆເດ້ພີ່ນ້ອງເນາະ. ເອົາ ກະກິນໄດ້ກະດີຄືກັນເນາະ. ກິນໄດ້ເຮົາກໍຕ້ອງຫານຳໄດ໋ພີ່ນ້ອງ ກິນຢ່າງດຽວກໍ ໂອ້ ບໍ່ໄຫວຄືກັນແຫຼະເນາະ. ກິນນຳຫານຳ ເພິ່ນເວົ້າ ຈັ່ງຊິໄດ້ຢູ່ລອດ ຈັ່ງຊິເພິ່ງພາກັນໄດ້ເນາະ. ມື້ນີ້ກໍຖືວ່າເປັນອີກກຳລັງໃຈໜຶ່ງເນາະ ຈາກທາງພໍ່ໃຈດີຈາກຝັ່ງໄທ ເພິ່ນກະບໍ່ໃຫ້ຊື່ປະສົງອອກນາມເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມເນາະ ກັບຊ່ອງພໍ່ນ້ອງເປວພີ່ນ້ອງເນາະ. ເອົາ ມາເບິ່ງທາງພໍ່ຕູ້ 7 ປີ ມື້ນີ້ກະເນາະ ໄດ້ຍິນວ່າໄປຂຸດມັນໄດ້ພີ່ນ້ອງເນາະ ມັນທີ່ລາວປູກໄວ້ຢູ່ສວນໄກໆ ທີ່ທາງພໍ່ນ້ອງເປວຍ່າງໄປກ່ອນໜ້າພຸ້ນແຫຼະພີ່ນ້ອງ. ກໍຖືວ່າຜ່ານມາຫຼາຍເດືອນແລ້ວເນາະ ລາວກໍໄດ້ຂຸດມັນໄວ້ແລ້ວພີ່ນ້ອງ ໄປເບິ່ງນຳກັນ. ແອວ ພໍ່ຢູ່ເຮືອນບໍ່? ຮະ? ບໍ່ຮູ້ ບໍ່ຮູ້ຫຍັງສັກຢ່າງເລີຍ. ສ້າງເນາະ ໂອ້ຍ ເອົາ ໜ້າຈະຢູ່ຢູ່ດອກພີ່ນ້ອງເນາະ ເຫັນລາວ ໂຫ ຂະມຸກຂະໝຸມກັບອັນນ່າ ມັນລາວຢູ່ເນາະ. ດຽວໄປເບິ່ງນຳກັນ. ໂອ້ຍ ບໍ່ແມ່ນຟ້າຝົນຊິຕົກຮຳກະຕູບນ້ອຍນີ້ບໍ່ນໍນີ້ເນາະ. ຄືສີຄຶ້ມໆ ມື້ນີ້ເນາະ. ໄປເບິ່ງນຳກັນ. ເຮີ ບາດນີ້ມາແຕ່ທາງໃດບາດນີ້ແມ່ຄ້າ? ເອົາ ນ້ອງທາຍ ສະບາຍດີ. ສະບາຍດີ. ປ້າ ໄປຫານ້ຳ ແລ້ວກໍປຽກອາບນ້ຳເລີຍນີ້ເນາະ. ໂດຍ. ໃຜນະ ນ້ອງໂປ່ງບໍ່ຂ້າງຫຼັງນະ? ໂດຍ. ຈະເງີຍໆຫຍັງນະ? ເອີ ເອົາ ສະບາຍດີປ້າລຸງກ່ອນລູກ. ສະບາຍດີ. ໄດ້ຫຍັງໃນກະສອບນະ? ບໍ່ມີຫຍັງ. ບໍ່ມີຫຍັງເລີຍ. ໂດຍ. ໂອ້ຍ ທາງນີ້ເດ້ສະ? ບໍ່ມີໜໍ່ໄມ້. ບໍ່ມີເລີຍ. ເຂົາມີ ມັນເວົ້າບໍ່ມີ. ດຽວເຮົາໄປຊ່ວຍແລ້ວບໍ່ຈັກເນາະ. ໝົດໝູ່ເອົາແລ້ວ. ເບິດໝູ່ເອົາແລ້ວເນາະ. ໂດຍ. ນ້ອງໂປ່ງນີ້ກໍບໍ່ໄດ້ຫຍັງເລີຍ. ໂດຍ. ເອີ ເນາະ. ເອົາປ້ອງ. ພາກັນເມືອບໍ່ລູກບາດນີ້? ໂດຍ. ຊຸມເຈົ້າໄປຫາຢູ່ໃສຫັ້ນນະ? ຫາຢູ່ພຸ້ນ ແຖວນັ້ນບໍ່? ແຕ່ວ່າບໍ່ມີເນາະ. ໂດຍ. ໄປເນາະ ເມືອພາກັນກິນເຂົ້າກິນນ້ຳເນາະ ມານຳກັນສາມຄົນ. ໃສເອື້ອຍເຈົ້າເດ້ຊະ? ລາວໄປຫາໜໍ່ໄມ້ພາງ. ໄປຫາໜໍ່ໄມ້ພາງ. ໂດຍ. ກໍຍັງບໍ່ທັນກັບດອກຊ່ຳນີ້ເນາະ. ຈັກໜ້ອຍກໍກັບ. ຈັກໜ້ອຍກໍກັບແລ້ວເນາະ. ໂອເຄ ເອົາ ພາກັນເມືອບາດນີ້ ເຊິ່ງຊິໄປຢ້ຽມຢາມທາງພໍ່ຕູ້ 7 ປີກ່ອນ. ໂດຍ. ເອົາ ບາຍບາຍ. ສະບາຍດີ. ສະບາຍດີ. ໄປເນາະ. ເອົາ ມາເບິ່ງທາງນີ້ກ່ອນບາດນີ້. ອັນນີ້ຊາຍລາວ ອັນນີ້ພີ່ນ້ອງເນາະ. ໂອ້ຍ ເປັນຈັ່ງໃດພໍ່ຕູ້? ໂອ້ຍ ຄືສະອາດແທ້ເຮືອນຊານນີ້ເນາະ. ປາດໂທ້ ໂຄດດີເລາະອັນນີ້ເນາະ. ເອົາ ຢູ່ດີມີແຮງ ສະບາຍດີ. ໂດຍ ໂດຍ ໂດຍ. ຢູ່ດີມີແຮງ ສະບາຍດີເດີ. ເອົາ ໂດຍ ໂດຍ ໂດຍ. ໂດຍ ເອົາ ເປັນຈັ່ງໃດມື້ນີ້ເນາະ? ໂດຍ ມາແຕ່ໃສມື້ນີ້ນະ? ມື້ນີ້ເຮົາ ນີ້ເດ້ ເຮົາຂຸດມັນ. ຂຸດມັນ? ໂອ້ ເອົາມັນອັນນັ້ນນະບໍ່ ຂຸດໄດ້ແຫຼະ? ໄດ້ ເຮົາຂຸດມັນແລ້ວກ່ອນ ເຂົ້າເຮົາຫູດ ເຂົ້າກໍບໍ່ໄດ້ຮອດກະເປົາ. ເຂົ້າກໍຫູດແລ້ວແມ່ນບໍ່? ໂດຍ. ອໍ ເຂົ້າກໍບໍ່ໄດ້ຮອດກະເປົາ ແຕ່ກະຍັງໃສ່. ເຂົ້າໄດ້ກະຍັງໜຶ່ງ. ໄດ້ກະຍັງໜຶ່ງ. ໂອ້ຍເນາະ. ໄດ້ລູກເຮົາໄປຕຳ ໄດ້ກະຍັງ. ໄປຕຳຢູ່ໃສນະ? ຢູ່ພຸ້ນ. ອໍ ລູກໄປຕຳລະບໍ່? ໂດຍ. ໂອ້ ແມ່ມັນໄປຮັບຈ້າງຫູດເຂົ້າ. ໄປຮັບຈ້າງຫູດເຂົ້າ. ໂດຍ. ທາງພໍ່ຕູ້ນະຫາກໍມາແຕ່ຂຸດມັນ. ໂດຍ. ໃສມັນເຈົ້ານະ ໄດ້ຫຼາຍຢູ່ບໍ່? ຍັງເລີຍ ຢູ່ປ່າ ຍັງເຮົາແບກ. ຍັງບໍ່ທັນໄດ້ມາເບິດບໍ່? ໂດຍ. ໂອ້ ໃສນະ ເບິ່ງຫາ. ໂອ້ ປາດ ນີ້ເຮົາແບກເລີຍ. ອັນນີ້ຫາມມາບໍ່? ເຈົ້າແບກມາເອງບໍ່? ແບກມາເອງ. ບໍ່ໄດ້ເອົາລົດແກ່ບໍ່? ລົດແກ່ທາງບໍ່ໄດ້ໄປ ລົດທາງເສຍແລ້ວ. ເອົາໃສ່ກະສອບມາບໍ່ນີ້ນະ? ຫາໃສ່ກະສອບ ຫາເມືອຢູ່ເຮືອນ. ປາດໂທ້ ເນາະ ລົດເຕັມເນາະ. ມັນກໍຫົວຄືບໍ່ຄ່ອຍໃຫຍ່ປານໃດນີ້ພໍ່ຕູ້. ບໍ່ມີ. ຫົວຄືບໍ່ຄ່ອຍງາມປານໃດເນາະ. ໝົດເດືອນນີ້ລະ ເດືອນ 5 ໃຫຍ່. ເຈົ້າຄືກົນໄວ້ແທ້ຊະ? ອ້າວ ຮະ ເປັນຄົນ ປ່າໝູ່ ຄືໝູ່ຢາກດຸດ. ອໍ ອັນເຈົ້າປູກນຳປ່າຂອງຄົນອື່ນບໍ່? ໂດຍ. ອັນສວນໂຕນີ້ນັ້ນ ສວນໂຕທີ່ວ່າ ໂຕສຸດພຸ້ນບໍ່ນີ້ນະ? ບໍ່ ໂຕໃກ້ໆຫັ້ນບໍ່? ໃນນີ້ກໍບ້ານເຂົາຢູ່ນີ້. ໂຕໃກ້ໆ ໂຕທີສອງ ໂຕແລກຫັ້ນບໍ່? ໂດຍ. ເຮົາໄປກັບບ່າວລາວໄປເບິ່ງເຂົາກໍອັນນີ້ມັນ. ອໍ ເພິ່ນ ອັນເຂົາເຈົ້າ ເຈົ້າຂອງດິນນີ້ເພິ່ນຢາກຫຼຸດຊ້ຳບໍ່? ຢາກຫຼຸດ. ເຈົ້າກໍເລີຍກົນມາບາດນີ້. ເຮົາກົນມາ ລົດກໍທາງເສຍແລ້ວໄປບໍ່ໄດ້. ເຮົາແບກ ເອົາເມືອເຄິ່ງໜຶ່ງ ຍັງເຄິ່ງໜຶ່ງ. ອັນນີ້ເຄິ່ງໜຶ່ງບໍ່ນີ້? ໂດຍ. ຢູ່ພຸ້ນກໍຍັງຊ່ຳນີ້? ໂດຍ. ປ້າ ກົນເບິດແລ້ວບໍ່? ກົນໝົດແລ້ວ ແຕ່ວ່າຍັງບໍ່ທັນໄດ້ເອົາມາ. ໂດຍ. ເຕັມລົດຕົງນົງນີ້ແຫຼະ. ແບກກັນບໍ່? ລູກຊາຍກໍຊ່ອຍຄືກັນຢູ່ບໍ່? ໄປໝົດ ແບກຫາບມານຳກັນ. ໂດຍ. ຍັງຊິໄປຢູ່ບໍ່ມື້ນີ້ກະ? ກໍໄປ ຄ່ຳເມື່ອຍແລ້ວ ໄປແຕ່ເຊົ້າເດ້ ແບກນີ້. ຊິເອົາໄປຂາຍຢູ່ໃສບາດນີ້ນະ? ນີ້ແຫຼະ ໃກ້ໆບ້ານເຮົານີ້ ບ້ານຫ້ວຍ. ອໍ ຢູ່ຊ້າຍມືຫັ້ນບໍ່? ໂດຍ. ໂອ້ ບາດນີ້ອັນ ເອົາໄປຂາຍແບບນີ້ໄດ້ບໍ່? ບໍ່ໄດ້ສັບບໍ່ໄດ້ຫຍັງບໍ່? ບໍ່ ໄດ້ໃຊ້ໂລເຕັນໄດ້ໄປຂາຍໝົດເລີຍ. ຍັງມັນບໍ່ໄດ້ມາຮອດເຮືອນ ແລ້ວເຮົາ ໂອ້ ຫຼາຍເຕີບແລ້ວນີ້ເນາະ. ໂດຍ. ເອົາ ໄປຄ່ອຍຂົນມາເນາະ. ໂດຍ. ລູກຊາຍຫຼາຍໆຄົນຢູ່ເນາະ ຊ່ອຍກັນ. ໂດຍ. ລູກເຮົາກໍໄປແລ້ວ ໄປເອົາມັນ ບໍ່ໄດ້ຢູ່ເຮືອນ. ດີແລ້ວເນາະ. ໂດຍ. ອັນເມຍນະໄປ ອັນຮູດເຂົ້າຮັບຈ້າງຊັ້ນບໍ່? ໂດຍ. ໄປແຕ່ຈັກໂມງຫັ້ນນະ? ໂອ້ຍ ໄດ້ຄ່ຳເມືອ. ບໍ່ ຄ່ຳເມືອບໍ່? ຄ່ຳພຸ້ນແຫຼະເນາະ. ໂດຍ ຄ່ຳເມືອ. ໄປແຕ່ 5 ໂມງ ກໍ 4 ໂມງປາຍ. ບໍ່ ຄົນໃນບ້ານນີ້ບໍ່? ຄົນໃນບ້ານ. 5 ໂມງເຊົ້ານະ. ໂດຍ ໂດຍ ເນາະ ອັນບໍ່ໄດ້ໄປຫາໜໍ່ໄມ້ຂາຍບໍ່ຊ່ວງນີ້ນະ? ຄືວ່າຫາໜໍ່ໄມ້ຊື້ເຂົ້າຊັ້ນບໍ່? ໂອ້ຍ ແຕ່ບ່າວລາວເຫັນເຮົາໄປຂາຍລູກໄມ້ກໍເຕັມເປົາໜຶ່ງເນາະ ບໍ່ມີຄົນເອົາ ເຮົາຂີ່ລົດມັນເລີຍ. ຢູ່ໃສນະ? ບ້ານພຸ້ນ ບ້ານດົງພຸ້ນ. ຢູ່ບ້ານດົງ. ໄປຂາຍແລ້ວບໍ່ມີຄົນຊື້. ບໍ່ມີຄົນຊື້. ໄດ້ຂຶ້ນລົດທາງບ່າວລາວນະມາຊື່ໆ. ໂດຍ. ໂອ້ຍເນາະ. ເອົາເມືອ ເມືອກໍຄິດໄປຄິດມາກໍບໍ່ມີເຂົ້າກິນແລ້ວ ເອົາ ຄືມັນ. ຊ່ວງນີ້ກິນເຂົ້າຢູ່ບໍ່ຊ່ວງນີ້ກະ? ກິນເຂົ້າກໍຫົດເຂົ້າກັນໜ້ອຍດຽວນີ້ແຫຼະ. ຫຼືວ່າກິນມັນແທນເຂົ້າບໍ່? ໂດຍ ອັນຂາຍມັນນີ້ກໍມີເງິນແລ້ວ ຊື້ແຕ່ກິໂລລະ ເປົາໜຶ່ງຄື ໂອ້ຍ ບໍ່ມີແລ້ວ. ຊື້ຕິດຫຍັງເກາະ? ຕິດຊິງຢູ່ຫວຽດພຸ້ນ. ອໍ ແຕ່ໂລລະ 1,100 ເທົ່າໃດ? ໂລເທົ່າໃດ? ໂລ 1,000 ກີບ. ໂລພັນ. ໂລ 1,000 ກີບ ຍັງເຂົ້າຕັນຢູ່ ຍັງແຕ່ 900 ມັນອ່ອນຍັງແຕ່ 900. ອັນວ່າອັນ ເອົາໄປຂາຍແບບນີ້ເລີຍເນາະ. ໂດຍ ຂາຍແບບນີ້ເລີຍ. ເປັນໂລຄືກັນເນາະ. ໂດຍ ເປັນ ໂລລະ 1,000 ກີບ. ໂອ້ ຖືກແທ້ນີ້ເນາະ. ພາກັນໄປເຮັດຫຍັງອັນນະ? ເບາະ ເອີ ໂອ້ຍ ການຊິຊື້ນີ້ 2,000 ໂລ ອັນລູກຊາຍເນາະ. ໂດຍ. ປີນີ້ມັນຫຼຸດລື່ນແລ້ວ ປີນີ້ນະ. ປີກາຍຍັງໄດ້ 1,300 1,400 ປີນີ້ກໍໄດ້ 1,000 ກີບ 1,050 ກີບ. ເຂົ້າໄດ້ເປັນຈັ່ງໃດປະຕູ? ເຂົ້າ ເບິດແລ້ວບໍ່ເຂົ້າກິນ? ໝົດແລ້ວ. ເຂົ້າເປືອກອັນນັ້ນໄດ້ໃສ່ຢູ່ເທິງເບິດແລ້ວບໍ່? ບໍ່ມີແລ້ວ. ຕຳເບິດແລ້ວ. ຕຳເບິດແລ້ວ. ໄປຕຳມື້ນີ້ໄດ້ຢ່າງດຽວ ເຮົາໄປສູດ ຫົດສູດເຂົ້າໝົດແລ້ວ ເຮົາຊື້ໃໝ່. ເຂົ້າອັນກໍໄດ້ກະຢ່າງໜຶ່ງນະ ເຂົ້າອັນເຈົ້າຫວ່ານຢູ່ໄຮ່ຫັ້ນບໍ່? ໂດຍ. ກໍເບົາລາວໄປບໍ່ ໂອ້ ບໍ່ໄດ້ກິນດອກເຂົ້ານີ້ ບໍ່ໄດ້ຫຼາຍເນາະ. ບໍ່ໄດ້ຫຼາຍ. ນອກໄປບໍ່ ໄປນອກບໍ່ ນອກ ນອງບໍ່ຕັນກະນອງ ໝູ່ນອງນີ້ຢູ່ນີ້ ຍັງແຕ່ເຄິ່ງໜຶ່ງກະນອງ ສາມກະນອງ. ເຕັມແລ້ວ ຄັນລົດໄຖ ໄຖນຳ. ໂອ້ຍ ເຕັມແລ້ວ. ບັດນີ້ເອົາມາພີ້ລະ ຊິເອົາໄປນີ້ເລີຍ ບັດນີ້ເອົາໄປຂາຍ. ໄປຂາຍ ໃຊ້ລົດໄຖຢູ່ບ້ານນີ້. ລົດໄຖໃຜນະ? ລົດໄຖນ້ອງມັນ. ນ້ອງ. ຢືມລົດໄຖພີ່ນ້ອງຊັ້ນບໍ່? ໂດຍ. ໝູ່ກໍຢາກໄດ້ເງິນນີ້ກໍບໍ່ມີແລ້ວ ຊ່ອຍນຳ. ຕ່າງຊ່ອຍກັນຊະເນາະ. ໂດຍ. ຕຸ້ຍຂຶ້ນເດ້ເຈົ້າເນາະ ຕຸ້ຍຂຶ້ນບໍ່ ຫຼືຈ່ອຍລົງ? ເອົາ ຄັນເຮັດວຽກໜັກນີ້ຈ່ອຍເລີຍ ຄັນບໍ່ໄດ້ເຮັດວຽກໜັກນີ້ຄືຕຸ້ຍ. ເຈົ້າວ່າຕຸ້ຍບໍ່ ຄືຈ່ອຍ? ໂດຍ. ແຕ່ວ່າອາລົມດີຫົວຄືເກົ່າເນາະ. ໂດຍ. ໂອ້ຍ ເນາະ. ບ່າວລາວຢູ່ກັບເຮົາໄປ ໂອ້ຍ ມ່ວນຢູ່ກັບເຈົ້າ ໄດ້ມ່ວນ. ກໍບໍ່ໄດ້ມ່ວນ ເຮັດໄດ້ກໍໄປ ເວົ້າກໍມ່ວນ. ມື້ນີ້ກ່ຽວເຂົ້າບໍ່ໄດ້ອົກໃຈ ມັນບໍ່ມີອົກໃຈນີ້ກໍ ເພື່ອນຢູ່ນີ້ບໍ່ມີ ເຮັດໄດ້ ຢູ່ກໍເວົ້າກໍບໍ່ໄດ້ຖືກກັບໝູ່ ໝູ່ໄດ້ໝູ່ຮັກ ກໍແບບເຮືອນເຮົາແຕ່ເກົ່າ ເຮັດໄດ້ ເວົ້າກັບໝູ່ກໍບໍ່ໄດ້ຖືກກັນ ຄົນກໍດີ. ເວົ້າກັບໝູ່ກໍໝູ່ບໍ່ຖືກນຳ. ບໍ່ຖືກນຳ. ເອົ້າ ຄືວ່າແນວນັ້ນ ເປັນຈັ່ງໃດນະ? ເອົ້າ ບໍ່ຖືກນຳເບິດ ໝູ່ບໍ່ມີຫັງ ບໍ່ມີອຶດ. ເຮົາກໍ ເຮືອນເຮົາກໍແບບນີ້ ກໍຢູ່ ເວົ້າກັບມັນ ໂອ້ຍ ເວົ້າບໍ່ໄດ້ຖືກ ບໍ່ໄດ້ຖືກ ເຮົາກໍທຸກຍາກກໍດີ. ເງິນຄຳກໍບໍ່ມີ ເຮັດໄດ້. ອັນເລື່ອງເຂົ້ານ້ຳເດ້ ພໍ່ຕູ້ ເປັນຈັ່ງໃດ? ເຂົ້ານ້ຳຊ້ຳປານີ້ ຊິຢູ່ກິນແນວໃດຊະ ມັນບໍ່ມີເຂົ້າ? ຄັນມື້ນີ້ເຮັດວຽກນີ້ ໄປເຮັດຮັບຈ້າງນີ້ໄດ້ແຕ່ 15,000 ນີ້ ໄປຊື້ເຂົ້າໂລ ແຕ່ພໍກິນພໍຢູ່ເທົ່ານັ້ນແຫຼະ. ມັນຢາກໄດ້ຫຼາຍ ແຕ່ເປົາໜຶ່ງນີ້ບໍ່ມີເລີຍ. ຄືແຕ່ກ່ອນນີ້ຍາກແຫຼະເນາະ. ໂດຍ ແຕ່ກ່ອນນີ້ຍາກ. ອັນວ່າຢູ່ນຳກັນນັ້ນທັງເບິດຈັກຄົນກໍຄອບຄົວນະ ເຮົາລືມເລີຍ. ຢູ່ນຳກັນຈັກຄົນຢູ່ເຮືອນນີ້ ລວມເບິດນະ? ລວມໝົດນີ້. ເຮົານັບ ນັບເບິ່ງຢູ່ຫະ. ແບວ ແບວນະ ແກ້ວ ອາຍກັດ ໃສ່ຈັກຄົນ? ອາຍກັດກະ ໄລ່ໃໝ່ ໄລ່ໃໝ່ ເອົາ ໄລ່ດີໆ ຈັກຄົນ? ເຮົາບໍ່ຮູ້ຈັກ ໄລ່ເບິ່ງຈັກຄົນ ເອົາ ນັບໃໝ່ດີໆ ຈັກຄົນຢູ່ນຳກັນ ໄລ່ຊື່ມານຳ. ອາແບວ ມາແກ້ວ ສອງ ເທົ່າໃດແລ້ວ? ມາແຊວ ສາມ ມາແຊວ ນີ້ສາມເດີ. ສາມ ສາມ ສີ່ກະ ອາຍກັດ ສີ່ ສີ່ກະອາຍກັດ. ເທົ່າໃດແລ້ວບາດນີ້? ບາດນີ້ ລວມເບິດທັງ ລວມໝົດ ສີ່ ສອງກັບພໍ່ ສາມກັບແມ່. ເປັນເທົ່າໃດບາດນີ້? ລວມເບິດເທົ່າໃດ? ສະຫຼຸບ ສະຫຼຸບແລ້ວຄືເທົ່າໃດ? ສະຫຼຸບຍອດ 25. ມື 25 ໂອ້ຍ ເສັງຕິເດ້ ເມື່ອຍເດ້. ຫ້າຄົນ. ລວມເບິດຫ້າຄົນບໍ່? ລູກຈັກຄົນລູກນະ? ຫ້າຄົນ. ລູກຫ້າຄົນບໍ່? ສອງບໍ່? ຈຳກໍບໍ່ໄດ້ແລ້ວບາດນີ້ ຈຳບໍ່ໄດ້ເລີຍ. ໂອ້ຍ ເມື່ອຍເດ້. ລູກຈັກຄົນ? ລູກສາມບໍ່ ຄືສີ່? ໄດ້ລູກຈັກຄົນເຈົ້ານະ? ເຈົ້າວ່າໄດ້ລູກຫຼາຍຄົນນີ້ໃຊ່ແລ້ວ ລືມ. ຢ່າເອົາຫຼາຍແມ້ບາດນີ້ ເອົາສອງຄົນກໍພໍ ແລ້ວເອົາຫຼາຍແລ້ວລືມ. ໄດ້ສອງຄົນລູກເຮົາ. ຮະ? ສອງຄົນນີ້ ສອງຄົນລູກເຮົານີ້ ສາມກັບພໍ່ ສີ່ກັບແມ່ ສີ່ຄົນ. ສີ່ຄົນ ແມ່ນບໍ່ລູກເຈົ້າ? ເຮົາເຫັນຄືສີ່ຄົນພຸ້ນບໍ່? ຫົກຄົນລະວ່າບໍ່? ຫົກຄົນທັງພໍ່ກັບແມ່. ຫົກຄົນ ແມ່ນບໍ່? ໂດຍ. ເມື່ອຍເດ້. ເຮົາລືມ. ໂອ້ຍ ເອົາ ໂອເຄເນາະ. ໂດຍ. ເຈົ້າເວົ້ານຳເຮົາມື້ນັ້ນນັ້ນ ເຈົ້າຂໍຫຍັງເກາະມື້ນັ້ນນະ? ເຈົ້າຈຳໄດ້ບໍ່? ເອົາເຂົ້າກິນ. ແມ່ນບໍ່? ໂດຍ. ເຂົ້າຊັ້ນບໍ່? ໂດຍ ເຂົ້າ. ເອົາ ສຳມື້ນີ້ຢູ່ໃນທ້າຍລົດເຮົາ. ໂດຍ. ຈັກຊິແມ່ນຫຍັງແຫຼະ ແຕ່ວ່າຫາກໄປເບິ່ງນຳກັນເດີ. ໂດຍ ໂດຍ ຂອບໃຈ. ເຈົ້າວ່າເປັນກ້ວຍບໍ່ຈັກ? ໂດຍ ຖືກກ້ວຍກໍກິນກ້ວຍ. ເຈົ້າວ່າມັນເຈົ້ານີ້ບໍ່ຈັກ? ເນາະ ກໍກິນມັນ ດຶງມັນກໍກິນມັນ ກິນກ້ວຍກໍກ້ວຍເນາະ. ໂດຍ. ໄປສາຍຍ່າງໄປເບິ່ງລົດເຮົາພຸ້ນລະໄປ. ໂອ້ຍເນາະ ວ່າຍ່າງໆ ໂອ້ ບໍ່ໄດ້ມາຫາລາວແຕ່ຫຶງແລ້ວ ກໍປະມານນີ້ແຫຼະພີ່ນ້ອງເອີຍ. ໃສ່ເສື້ອແດງຄັກແທ້ເນາະ. ມື້ອື່ນກໍໄປລຸຍງານຄືເກົ່າເນາະ. ໂດຍ. ໂອ້ຍ ໄປ ຍ່າງອ້ອມພຸ້ນ ຍ່າງອ້ອມພຸ້ນ ໄປຍ່າງພຸ້ນແຫຼະ. ຍ່າງ ຍ່າງ ໃສ ພີ້ ຍ່າງອ້ອມພີ້ອີກ. ເອົ້າ ໃສ ຢູ່ໃສນີ້? ຄືຢູ່ນີ້ກີ້ນີ້? ອ້າວ ຢູ່ພຸ້ນ ຢູ່ພຸ້ນ ຢູ່ປາຍພຸ້ນ. ຍ່າງໄວໆ ຍ່າງໄວໆ ຍ່າງໄວໆ. ໃສ ຝັ່ງນີ້ບໍ່? ໃສ ເຫັນບໍ່? ເອົາແລ້ວ ຕັ້ງຢູ່ນີ້ນີ້. ຍ່າງໄວໆເດ້ ເຈົ້າກໍຍ່າງໄວໆ ເຮັດບຸບໆໆໂລດ. ເອົາ ໃສ ເຫັນບໍ່? ຄອຍສ່ອງເບິ່ງຢູ່ຫະ. ອ້າວ ພີ້ໆ ຄ່ອຍໆ ຄ່ອຍໆ ເຮັດຄອຍສ່ອງນີ້ ຄ່ອຍໆ ເຫັນບໍ່? ອ້າວ ໃສນີ້ ບໍ່ເຫັນຊ້ຳ. ຢູ່ເທິງພີ້ບໍ່ຈັກອັນນີ້ເນາະ. ຈັກແລ້ວ ເຈົ້າຄິດວ່າບໍ່? ໂອ້ ເບິ່ງຊະ ເອົາ ເຮັດ ສ່ອງຊ້າຍສ່ອງຂວາມາຢູ່ເທິງພີ້ນີ້. ໂອ້ຍ ເອົາ ເປັນຈັ່ງໃດບາດນີ້? ນ້ຳຕາຊິໄຫຼແລ້ວບາດນີ້. ຂອບໃຈ. ໂອ້ຍ ເອົາ ດີໃຈນຳພໍ່ຕູ້ເດີ. ໂດຍ. ເອົາ ມື້ນີ້ມາກະ ໃຈວ່າ ໂອ້ຍ ມາມອບເຂົ້າໃຫ້ບາດນີ້. ເງິນຄຳກໍບໍ່ມີ ແຕ່ລູກເຂດກໍບໍ່ມີຊ້ຳ. ໂດຍ. ແບບໝູ່ກໍມີລູກເຂດນີ້ ໄດ້ເງິນໄດ້ຄຳ ແລ້ວໄປຊື້ເຂົ້າ ໄປບ້ານ ໄປທຳງານ ໄດ້ເງິນໄດ້ຄຳ ອັນນີ້ກໍບໍ່ມີເລີຍ ເຮັດໄດ້ ໄປເຮັດວຽກກໍບໍ່ໄດ້ກຸ້ມ. ກິນໄດ້ແຕ່ເຂົ້ານີ້ກໍພໍແລ້ວເນາະ. ໂອ້ຍ ໄດ້ແຕ່ເຂົ້າແຕ່ພໍແລ້ວ ພໍກິນພໍຢູ່ໃນນັ້ນ. ດີໃຈບໍ່ພໍ່ຕູ້? ດີໃຈ. ເຂົ້າສານກະສອບໜຶ່ງ ຖືວ່າລູກເຕົ້ານີ້ອີ່ມເບິດແລ້ວບາດນີ້ເນາະ. ໂດຍ. ໂດຍ ໄປ ດຶງອອກມາບາດນີ້. ແບກໄດ້ບໍ່? ເອົາ ມີຫຍັງຊິເວົ້າອີກ? ເອົາ ມີຫຍັງຊິເວົ້າຕໍ່ອີກ? ເມື່ອເຮົາທຸກເຮົາຍາກນີ້ ເຮົາຄິດເຈົ້າຄິດລາວ ມັນມີເງິນມີຄຳໄປ ໂອ້ ສາທຸ ຊ່ອຍນຳ. ເຮົາເຮັດວຽກເຮົາກໍບໍ່ມີຊ້ຳ ເຮັດລູກເຮັດກໍບໍ່ມີຊ້ຳ ຈັກຊິເຮັດແນວໃດເນາະ. ໂດຍ ໄປຂາຍກ້ວຍວ່າຂາຍນັ້ນກໍ ໄປຂາຍກໍບໍ່ມີຄົນຊື້ ບໍ່ມີຄົນຊື້. ຄືວານນີ້ກໍເຮົາເອົາໃສ່ມັນເຕັມກະເປົາ ບ່າວລາວເຫັນ ໄປເຮັດຫຍັງ ບໍ່ມີຄົນຊື້ຊ້ຳ ບໍ່ມີຄົນຊື້. ໄປເມືອ ໄດ້ໃຫ້ 5000 ເຮົາຊື້ກະໂລ ຊື້ກະໂລ ເຮືອນພໍ່ເຈັດບ້ານຊິກີ ມັນໄປຊົກຢູ່ພຸ້ນ ມັນເຫັນເຮືອນເຂົາ ໄປເຮືອນນີ້ບໍ່ ລຽກຊື່ເຂົາ ເຮືອນນີ້ລະ ໄດ້. ໂອ້ ກໍເຮືອນມັນກໍໄດ້. ໂດຍ. ຫຼາຍຄັກ. ເອົາ ໂອເຄ ໄປ ດຶງລົງມາພໍ່ຕູ້ ມາແບກ. ເຈົ້າແບກໄດ້ຢູ່ບໍ່? ແບກໄດ້ຢູ່ບໍ່? ໂດຍ. ກຳນັ້ນກໍໃຫ້ລູກຊາຍມາແບກ. ມັນບໍ່ແພ້ດອກ. ຮະ? ລູກຊາຍແບກໄດ້ບໍ່? 50 ໂລໄດ໋. ເອົາຂຶ້ນບ່າໂລດ ສະຄຶບ ຄືເຈົ້າແບກແຕ່ເກົ່າຫັ້ນແຫຼະ. ໂດຍ. ເອົາ ລອງເບິ່ງເຮັດວິທີໃດ. ເອົາໃສ່ຂ້າງຫຼັງເລີຍບໍ່? ໂດຍ. ເອົາ ເຮັດ ໜຶ່ງ ສອງ ໄດ້ບໍ່? ເອົາ ດີແຕ່ວ່າມັນນິ້ມຫັ້ນແຫຼະເນາະ. ໂດຍ. ໄປ ຄ່ອຍໆຍ່າງ ຄ່ອຍໆຍ່າງ ໄປ. ໂອ້ຍ ດີໃຈນຳລາວພີ່ນ້ອງເນາະ. ໃຫ້ລູກຊາຍ ອັນນີ້ບັດຄືເວົ້າຫັ້ນແຫຼະ ລູກຊາຍກໍບໍ່ຄ່ອຍອັນນີ້ປານໃດພີ່ນ້ອງ ຄົນບໍ່ຄ່ອຍເຕັມປານໃດ. ແລ້ວລົດເນາະ ເອົາວາງໄວ້ຕຽງເຈົ້ານີ້ລະ. ໂດຍ. ເອົາໄປ ເອົາ ຄືບໍ່ໄປແບກເຂົ້າຊ່ອຍພໍ່ນີ້? ໂອ້ຍ ເອົາລົງ ເອົາລົງ ໂອເຄ. ຄັກແລ້ວບາດນີ້ເນາະ. ໂອ້ ປະມານຈັກເດືອນບາດນີ້? ໂອ້ຍ ນີ້ໝົດເດືອນປາຍ. ໂອ້ຍ ເຮົາວ່າ 15 ມື້ກໍຢ້ານເບິດແລ້ວນີ້. ໂອ້ຍ ຍັງ ປະຢັດແດ່ເດີບາດນີ້ເດີ. ເຮົາກິນປະຢັດ ເຮົາທຳງານກໍໄດ້ແຕ່ກະຢ່າງໜຶ່ງ ແຕ່ ແມ່ນ ເຮົາບໍ່ມີລາຍໄດ້ແລ້ວ ບາດນີ້ເຮົາປະຢັດເອົາບາດນີ້ເດີ. ໂດຍ. ປະຢັດເອົາ ຄ່ອຍກິນເອົາຫັ້ນແຫຼະເນາະ. ໂດຍ. ກິນນຳຫານຳເນາະ ເພິ່ນເວົ້າເນາະ. ໂດຍ. ມັນຈັ່ງອັນໄດ້ເດ້ ຄັນວ່າກິນຢ່າງດຽວບໍ່ຫານີ້ແລ້ວເດ້ພໍ່ຕູ້ເນາະ. ໂດຍ ໂດຍ. ໂອ້ຍ ຫາເງິນກໍຍາກ. ຫາຄຳກໍຍາກ. ຫາຄຳກໍຍາກ ຄຳມັນບໍ່ມີດອກ ຄັນເຈົ້າບໍ່ໄປຊື້ຢູ່ໃນຮ້ານພຸ້ນ. ບໍ່ມີ. ເອົາ ນັ່ງລົງກ່ອນ ນັ່ງລົງກ່ອນ. ເຮັດໄດ້ ແຕ່ກໍຄືແບບໝູ່ໄປຫາເງິນຫາຄຳ ໄດ້ລູກເຂດໂຕ ໄດ້ກິນໄດ້ຢູ່ ເຮົາກໍລູກເຂດກໍຮູ້ຊ່ຳເຮັດໄດ້. ໂດຍ. ບໍ່ມີເລີຍ. ເອົາ ດີໃຈນຳພໍ່ຕູ້ເດີ. ໂດຍ ໂດຍ ໂດຍ. ເອົາ ນົບມືບັດນີ້ ດຽວເຮົາຊິບອກອັນນີ້ກັນ ເຂົ້າທາງຜູ້ໃຫຍ່ໃຈບຸນຈາກຝັ່ງໄທ ເພິ່ນກະມີນ້ຳຈິດນ້ຳໃຈ ເພິ່ນຢາກຊ່ອຍ ໂດຍ ເຂົ້າແນວຢູ່ແນວກິນນີ້ແຫຼະເດີ. ໂດຍ ໂດຍ. ພ້ອມຄອບຄົວຊຸມເຈົ້າ. ໂດຍ. ເອົາໄວ້ໜຶ້ງເຂົ້າໜຶ້ງນ້ຳກິນຫຍັງກໍແລ້ວແຕ່ດອກເນາະ. ໂດຍ ໂດຍ. ເພື່ອໃຫ້ປະທັງຊີວິດ ເພິ່ນຢາກຊົດຊ່ອຍເດີ. ໂດຍ. ເອົາ ຕໍ່ມາກໍຂະຫຍັນສູ້ເຮັດວຽກເຮັດງານຄືເກົ່າຫັ້ນແຫຼະເດີ ຄືເຮົາເວົ້າແຕ່ເກົ່າຫັ້ນແຫຼະເນາະ. ໂດຍ ໂດຍ. ເຮົາກໍຊິເຂົ້າມາຢ້ຽມມາຢາມ ແຕ່ວ່ານານໆທີ. ໂດຍ. ເນາະ. ມັນກໍຊິບໍ່ເລື້ອຍຫັ້ນນະ ນານໆທີມາຢ້ຽມມາຢາມ. ຖ້າເຈົ້າມີວຽກມີງານເຮັດແບບຊີ້ ເຮົາກໍຊິເຂົ້າມາເບິ່ງນຳເລື້ອຍໆຢູ່ເນາະ. ໂດຍ. ປູກມັນບໍ່ ເຮັດວຽກເຮັດງານເຮັດສວນເນາະ. ໂດຍ. ເອົາ ອວຍພອນໃຫ້ເພິ່ນແດ່ພໍ່ຕູ້ ເອົາ. ໂດຍ ຂອບໃຈຍາພໍ່ນ້ອຍ ໄດ້ເຂົ້າເຈົ້າຊື້ຮອດເຮືອນ ເຮົາບໍ່ທຸກຍາກ ບໍ່ມີເຂົ້າກິນ ໄດ້ລູກຄິດກໍບໍ່ມີ ເຮັດໄດ້ ເຮົາໄດ້ຮອດເຮືອນເຮົານີ້ ເຈົ້າຢູ່ຢ່າເຈັບຢ່າໄຂ້ ເອົາຢູ່ມີແຮງ ໄປຕະຫຼອດປອດໄພ ສາທຸ. ເອົາ ຢູ່ດີມີແຮງເນາະ. ໂດຍ. ໄປລະບາດນີ້ພີ່ນ້ອງເອີຍ ເອົາ ຫັ້ນລະ ມີແຕ່ເຂົ້າຫັ້ນນະເດີ. ໂດຍ ໂດຍ. ເອົາໄວ້ ຂຶ້ນໄປໄວ້ເທິງບາດນີ້ເນາະ. ໂດຍ. ຈັດແຈງເອົາເອງໄດ໋ ເຮົາຊິເດີນທາງໄປວຽກຕໍ່ອີກກ່ອນ. ໂດຍ ໂດຍ ສາທຸ. ໂດຍ ເອົາ ດຽວມາຢ້ຽມມາຢາມໃໝ່ເດີ. ໂດຍ ໂດຍ. ເຮົາຊື່ຫຍັງ? ອາຊຽ. ນຶກວ່າຈຳຊື່ບໍ່ໄດ້ ຍອມຄືກັນເລີຍເນາະ. ໂດຍ. ໄປພໍ່ຕູ້ເດີ ຢູ່ດີມີແຮງ ເອົາ ໂດຍ ຈັດແຈງເອງເດີ. ໂດຍ. ໄປ ໄປຕະຫຼອດປອດໄພ. ໂດຍ ໂດຍ ເອົາ ເອົາ ກະຂຸດມັນພີ່ນ້ອງເອີຍເນາະ ໄປຂາຍ ບໍ່ໄດ້ມາຊື້ເຂົ້າ ແລ້ວກະ ແຕ່ວ່າມື້ນີ້ກະຖືວ່າໂຊກດີ ຮັບໄປມື້ນີ້ເນາະ ເຂົ້າສານໜຶ່ງກະສອບ 50 ກິໂລ ທາງຄອບຄົວກະພໍໄດ້ຢູ່ໄດ້ກິນເນາະ. ຄັນຊິເວົ້າກະລູກເຕົ້າກະຄືເຫັນຫັ້ນແຫຼະພີ່ນ້ອງເອີຍເນາະ ເພິ່ນກະຍັງບໍ່ທັນໄດ້ຮູ້ຈັກຄວາມ ຍັງພໍໄດ້ແຕ່ຫຼິ້ນ ກິນແລ້ວກະນອນຫຼິ້ນ ຍັງບໍ່ທັນໄດ້ຮູ້ຈັກນຳໃຊ້ຊີວິດ ວ່າແຕ່ລະມື້ນີ້ເຮົາຕ້ອງສູ້ກັບຫຍັງແດ່ເນາະ. ໄປ ນັ້ນແຫຼະພີ່ນ້ອງເອີຍ ກໍເປັນກຳລັງໃຈໃຫ້ທາງພໍ່ຕູ້ຄືເກົ່າຄືເດີມ ສູ້ໆເດີພໍ່ຕູ້ເດີ. ເອົາ ເຮົາເດີນທາງກ່ອນບາດນີ້ເນາະ. ໄປເນາະ ຈັ່ງໃດກໍຂອບມົກຂອບໃຈ ຂອບບຸນຂອບຄຸນທາງພໍ່ລຸງເນາະ ໃຈດີຈາກຝັ່ງໄທຫຼາຍໆເດີເນາະ ເພິ່ນກະບໍ່ໃຫ້ອອກຊື່ປະສົງອອກນາມ ທີ່ມີນ້ຳຈິດນ້ຳໃຈເນາະ ນຳເຂົ້າສານມາໃຫ້ທາງພໍ່ຕູ້ນີ້ແຫຼະພີ່ນ້ອງເນາະ. ມື້ນີ້ກໍໄດ້ມອບໃຫ້ທາງພໍ່ຕູ້ເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ໂດຍ ເອົາ ໃດກໍຂອບມົກຂອບໃຈ ສາທຸອະນຸໂມທະນາບຸນກັບທາງພໍ່ລຸງໃຈດີຈາກຝັ່ງໄທຫຼາຍໆເນາະ. ຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີ. ວຽກງານທຸລະກິດ ການສ້າງຫຍັງກະຂໍໃຫ້ປະສົບຄວາມສຳເລັດ ໃຫ້ລາບລື່ນ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ບໍ່ໃຫ້ຂັດບໍ່ໃຫ້ຂ້ອງເນາະ ໃຫ້ໂຊກໃຫ້ໝານຕະຫຼອດປີ ແລະ ຕະຫຼອດໄປເນາະ. ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີ ແລະ ຕະຫຼອດໄປເນາະ. ພ້ອມທັງ FC ພໍ່ແມ່ພີ່ນ້ອງຜູ້ໃຫຍ່ໃຈບຸນເຮົາເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຮັບມາຊົມ ແລະ ກໍເປັນກຳລັງໃຈໃຫ້ທາງພໍ່ນ້ອງເປວອີກຄືເກົ່າຄືເດີມ ພີ່ນ້ອງເອີຍເນາະ. ເອົາ ບາດນີ້ເນາະ ລາວກໍແບກຂຶ້ນໄປເທິງເຮືອນແລ້ວ ບາດນີ້ພີ່ນ້ອງເອີຍ ແບກມາແຕ່ລົດກໍຍັງບໍ່ພໍ ແບກຂຶ້ນເທິງເຮືອນອີກ ບາດນີ້ເນາະ. ລູກຊາຍກໍບໍ່ຊ່ອຍຫຍັງເລີຍ ໂອ້ຍ ຈັບຊ່ອຍພໍ່ແດ່ຫັ້ນ ຈັກໜ້ອຍພໍ່ຊິຕົກ. ໂອ້ ເນາະ ໄປ ບາຍບາຍເດີພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າເນາະ. ຄລິບນີ້ພໍ່ນ້ອງເປວລາໄປກ່ອນເນາະ ສະບາຍດີ.